ນິບບານະ ສັກຂະຕັງ ໂຫຕຸ ອະນາຄະເຕ ກາເລ ອິມັງ ມະຍັງ ພັນເຕ ສະປະລິວາລັງ ອະທິນນະ ຈີວະລະໂທສັງ ສັງຄັດສາ ໂອໂນສະຍາມະ ສາ ປະຕິຄັນຫາຕຸ ປະຕິຄະເຫຕະວາ ຈະ ອິມິນາ ຈີວະລະໂທເສນະ ກະຖິນັງ ອັດຖະລະໂກ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ ພັນເຕ ຂ້າແດ່ທ່ານພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ຄອບຄົວແມ່ອອກບັງອອນ ຂະຈອມພົນ ພ້ອມດ້ວຍລູກຫຼານ ຍາດພີ່ນ້ອງ ມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ ໄດ້ມີຄວາມຍິນດີໃນການໃຫ້ທານ ການໃຫ້ຂອງ ເອົາ ສາທຸ ສາທຸ ເອົາ ເຕັ້ນພ້ອມກັນເດີ ກອງເດີ ເດີ ເດີ ເອົາມາສົ່ງກັນ ໃຈ ຂອບໃຈ ເອົາ ມ່ວນ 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 ເຕັ້ນໄປໃສ່ ໃຫ້ເດ້ ເອົາມາກ່ອນນີ້ ເອົາມາກ່ອນນີ້ ເຕັ້ນ ເອົາ ກໍມານີ້ ກໍນີ້ໄປ ກໍມານີ້ ສົ່ງໄປ ໄປ ກໍໄປ ຕົວປະທານນຳໂດຍ ທີ່ມາສ້າງການມີຄວາມຕັ້ງໃຈ ຟັງເພື່ອຈະມູນມາທາງທີ່ມາທາງໃຈ ຢູ່ໃນຄວາມສະຫງົບເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນະທານ ກັບຜ້າອານິສົງບໍລິວານທັງປວງນີ້ ເປັນຂອງແມ່ບັງອອນ ພະຈອມພົນ ພ້ອມດ້ວຍລູກຫຼານ ຍາດມິດໝົດທຸກຄົນ ພ້ອມດ້ວຍຄະນະສັດທາຊາວບ້ານດົງນາໂຊກເໜືອ, ດົງນາໂຊກໃຕ້ ພ້ອມດ້ວຍພຸດທະບໍລິສັດພາຍໃນ ແລະ ຕ່າງປະເທດ ຜູ້ມີຈິດສັດທາ ອຸດສາຫະ ພ້ອມພຽງກັນນ້ອມນຳມາຖວາຍ ພະສົງຜູ້ຈຳນຳພັນສາ ຖ້ວນໄຕມາດໃນອາວາດນີ້. ກໍແລ ຜ້າກະຖິນະທານ ເປັນຂອງບໍລິສຸດ ດຸດຈະດັ່ງເລື່ອນລອຍມາໂດຍນະພາກາດ ແລ້ວແລຕົກລົງໃນທີ່ປະຊຸມສົງ ບໍ່ໄດ້ຈຳເພາະເຈາະຈົງວ່າເປັນຂອງພະພິກຂຸຮູບໃດ ອົງໃດອົງໜຶ່ງ. ມີພະບໍລົມພຸດທານຸຍາດໃຫ້ພະພິກຂຸສົງທັງປວງ ຍອມອະນຸຍາດໃຫ້ແກ່ພະພິກຂຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນະທານ ກັບຜ້າອານິສົງບໍລິວານທັງຫຼາຍທັງປວງນີ້ ຂ້າພະເຈົ້າພິຈາລະນາເບິ່ງແລ້ວ ເຫັນສົມຄວນແກ່ພະຫຼັກທຳ ທຸດົງລັດຕະນະນຸວັດ ຜູ້ຢູ່ໃນອາວາດນີ້. ເຊິ່ງທ່ານເປັນຜູ້ມີສະຕິປັນຍາ ສະຫຼຽວສະຫຼາດ ສາມາດຮູ້ອັດຖະທຳ ຄື ອານິສົງ 5, ມະຕິກາ 8, ປະລິໂພດ 2, ປ້ອງກັນພິດທຸກ ປັດຈຸອະທິຖານການ ແລະກອງທັງມວນ ຄວນທີ່ຈະກະທຳກະຖິນນະທານກິດໃຫ້ຖືກຕ້ອງຕາມພຸດທະອະນຸຍາດໄດ້. ຖ້າວ່າ ຈະຕຸປັດໄຈກະຖິນອາສົງສົບ ກໍລາຍຊື່ກໍມີ ແມ່ອອກສະໄໝ ທຳມະນິດ ແມ່ອອກສຸທາລັດ ສະຕາລັດ ແມ່ອອກພັນທິທາ ວິທາສະໄນ ແມ່ອອກວົງເງິນ ເຮືອງສາຕີ ແມ່ອອກສະຫງຽນ ສຽວສະກຸນ ແມ່ອອກເຮືອນຄຳ ພັກດີວິຈິດ ແມ່ອອກຮຸ່ງນະພາ ຊົນລະທານົນ ແມ່ອອກສະໄນພອນ ບົວທອງ ພໍ່ອອກແສງປັນຍາ ຫາລືເດດ ແລະ ພໍ່ອອກສະໜອງ ຈິນດາທຳ ຍອດກະຖິນສົມທົບທັງໝົດແມ່ນ 34,300 ບາດ ເປັນເງິນກີບຕົກຢູ່ 10,221,000 ກີບ. ກໍຂໍອະນຸໂມທະນາ ຍົກມືສາທຸການພ້ອມກັນເດີ. ສາທຸ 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 ອະນຸໂມທາມິ. ສາທຸເດີ ຍາດໂຍມຈາກກຸງເທບມະຫານະຄອນ ສາທຸ. ປະລິສຸດທັງ ອາສະວະ ພິມເຂົ້າໄປວ່າທອດກະຖິນວັດໂຊກໄຊປີ 2019 ຈະອອກມາຢູ່ໃນຢູທູບ. ອິມານິ ເຂົ້າລາຍ ມະຍັງພັນເຕ ມັນຍາວ ສົ່ງລາຍບໍ່ໄດ້ ບໍ່ໄດ້ ມັນຍາວໂພດ ຄລິບຍາວ ປະທານະ ປິທັງ ສັບປະດຸກຂັງ ປັດຈະຍະທານັງ ສະປະລິວາຣັງ ພິກຂຸສັງຄັດສາ ໂອໂນຊະຍາມະ ສາທຸພັນເຕ ພິກຂຸສັງໂຄ ອິມານິ ປູຊາ ສັກກາລຸ ປະທານະ ປິທັງ ອັບປະລຸກຂະ ສາທຸ ອະນຸໂມທາມິ. ສັງຄັດສະ ສາມັກຄີ ອິໂຕປະຣັງ ສັກກະຈັງ ທຳໂມ ໂສຫະໂຫຕິ ນະບັດນີ້ ອາດຕະມາພາບຈະໄດ້ສະແດງພະທຳມະເທສະນາ. ກ່ອນອື່ນ ກໍຂໍນອບນ້ອມແດ່ພະລັດຕະນະໄຕແກ້ວເຈົ້າສາມປະການ ກໍຄືພະພຸດ ພະທຳ ພະສັງຄະເຈົ້າ, ສະແດງຄວາມເຄົາລົບແດ່ຍາທ່ານໃຫຍ່ ພະອາຈານໃຫຍ່ ກໍຄືພະຄູວໍລະນິດໄຊວັດ ຫຼືວ່າຍາທ່ານປະມາ ທີ່ເປັນປະທານສົງໃນມື້ນີ້. ເພິ່ນເປັນເຈົ້າອະທິການວັດມີໄຊທາ ເຈົ້າຄະນະຕຳບົນໃນເມືອງໜອງຄາຍ ມານັ່ງເປັນອຸປະທານ ແລະ ຍັງໄດ້ເປັນ 100 ບາດ. ສາທຸ ອະນຸໂມທະນາ. ຕາມການຕາມອົງ ຕາມທ່ານຕາມຄົນ ກໍຂໍຖວາຍທານເປັນປັດໄຈໄວ້ພາຍພາກໜ້າ. ມື້ນີ້ດັ່ງທີ່ກ່າວເບື້ອງຕົ້ນ ວ່າເຮົາມາສ້າງຄວາມສຸກ ມາສ້າງຄວາມຈະເລີນ ໃຫ້ເຮົາໃນພົບນີ້ພົບໜ້າ ເພາະວ່າກອງຜ້າມະຫາກະຖິນສາມັກຄີນີ້ ໂດຍການນຳພາເປັນກົກເຂົ້າເຈົ້າສັດທາ ກໍຄືແມ່ລຳອອນ ພະຈອມພົນ ຫຼືວ່າດັ່ງທີ່ເຮົາກ່າວໄປແລ້ວ ບໍລິສັດມີນາແຕ້ມປ້າຍ. ຄັນຊິກ່າວເຖິງບໍລິສັດມີນາແຕ້ມປ້າຍ ມັນກໍເປັນປະຫວັດທີ່ຍືດ ພຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ອິມິນາ ປຸນຍະກັມເມ ກາເລນະ ອັນເຕ ສັບພັນຍາ ວະທັນຍູ ວິຕະມັດສະລະ ກາເລນະ ທິນນັງ ກາລິເຍສຸ ໂອສຸ ພູເຕສຸ ຕາເຕສຸ ວິປັດສະນາ ມະນາ ຕັດສາ ວິປຸລາ ໂຫຕິ ທັກຂິນາ ເອຕັດຖາ ອະນຸໂມທັນຕິ ເວຍາວັດຈັງ ກະໂຣນຕິ ວານະເຕນະ ທັກຂິນາ ໂອນາເຕ ພິ ປຸນຍັດສະ ພາກິໂນ ຕັດສະມາ ທາເຕ ອັບປະ